ສະບາຍດີທຸກຄົນ, ມື້ນີ້ບົວເງິນຢູ່ໄຮ່ຢູ່ນາຄືເກົ່າ ເປັນມື້ທີສອງ ມື້ນີ້ມາສູບນ້ຳຄືເກົ່າເນາະ. ມື້ນີ້ຈຸດປະສົງກໍຄືຊິມາອັບເດດເຂົ້າກ້າເຮົາທີ່ຕົກຫວ່າງຫັ້ນ ກະບົວເງິນກະວານນີ້ກະໄດ້ມານາ ແຕ່ວ່າກະບໍ່ໄດ້ໄປເບິ່ງກ້າທີ່ເຮົາສູບນ້ຳຂຶ້ນມື້ນັ້ນ ບໍ່ຮູ້ວ່າມັນຊິເກີດຫຼືບໍ່. ມື້ນີ້ກໍເລີຍວ່າມາສູບນ້ຳໃຫ້ພີ່ນ້ອງເພິ່ນທີ່ຢູ່ນາ ມາຊ່ວຍເພິ່ນສູບເອົານ້ຳຂຶ້ນໃສ່ໄຮ່ນາຕາກ້າ ເນື່ອງຈາກຄວາຍຢຽບກ້າເພິ່ນ ຫວ່າງສີ່ຫ້າມື້ກ່ອນນີ້ ຄວາຍຢຽບ ກະຄວາຍເຈົ້າຂອງນີ້ແຫຼະຢຽບ ຄວາຍເພິ່ນເອງຢຽບ ຜູກໄວ້ຢູ່ນາ ແລ້ວຖືກຄວາຍເຂົາຊົນ. ແຕ່ວ່າມື້ນີ້ກະມາສູບນ້ຳຂຶ້ນຈາກໜອງໃຫ້ເພິ່ນອີກຄືເກົ່າ. ສອງໄຮ່ນີ້ກະຄືເຮົາສູບມື້ນັ້ນແຫຼະພີ່ນ້ອງເອີຍ ກະຖືວ່າກ້າເພິ່ນເກີດໄວເດ້ ຍາວໄວພໍສົມຄວນ ສູບມື້ນັ້ນ. ໄດ້ແລ້ວບໍ່ກ້ານີ້ ໄດ້ແລ້ວບໍ່ທິດໜຶ່ງ? ບໍ່ທັນໄດ້ເນາະ ຄືວ່າຍາວກວ່າກ້າຂ້ອຍອີກ. ຂ້ອຍເບິ່ງແຫຼະ ນີ້ກ້າເພິ່ນຕົກນຳຫຼັງເຮົາເດ້ ຫວ່າງເຮົາສູບນ້ຳຂຶ້ນຫວ່າງຫັ້ນ ພໍດີຖືກ ຈັກມື້ ມື້ເທົ່າໃດດອກມື້ນີ້. ອັນນີ້ກະສູບນ້ຳຂຶ້ນໃສ່ໄຮ່ນາຕາກ້າ ແຖວນີ້ຄວາຍຢຽບເບິດເລີຍ. ສູບນ້ຳຂຶ້ນ ສູບນ້ຳໜອງຄືເກົ່າ. ແນ່ໆວ່ານາເພິ່ນ ໄຮ່ນາຕາກ້າເພິ່ນຢູ່ໝໍ້ກັບໜອງ. ດຽວຊິພາມາອັບເດດເບິ່ງໄຮ່ນາຕາກ້າເຮົາ ກ້າເຮົາຫຼັງຈາກເຮົາຕົກກະເກືອບເປັນອາທິດແລ້ວ ຜ່ານໄປຫຼາຍມື້ພໍສົມຄວນ. ມື້ນີ້ກະຊິພາທຸກຄົນ ພາພີ່ນ້ອງ FC ມາຕິດຕາມເບິ່ງ ມາອັບເດດເບິ່ງເຂົ້າກ້າ. ບົວເງິນກະບໍ່ໄດ້ມາກະຫຼາຍມື້ເຕີບ ບໍ່ໄດ້ມາເບິ່ງ ມາຈອບເບິ່ງ. ແດດຮ້ອນອົບເອົ້າຄືເກົ່າພີ່ນ້ອງ ຝົນບໍ່ຕົກ. ເບິ່ງດິນກະຮູ້ ຂາວເບິດສູ່ໝ່ອງສູ່ບ່ອນ. ອັນໝ່ອງຂຽວໆກະມີແຕ່ບ່ອນໄຮ່ນາຕາກ້າພຸ້ນແຫຼະ. ນ້ຳນີ້ກະຍັງບໍ່ຫຼາຍຢູ່ຫັ້ນ ມາສູບໃຫ້ເພິ່ນ ເພິ່ນ ບົວເງິນມາສູບໃຫ້ປ້າເພິ່ນມື້ວານນີ້ ກະເລີຍວ່າເພິ່ນຂໍອີກ ຂໍຄວາມຊ່ວຍເຫຼືອ ວ່າຊ່ວຍຂ້ອຍສູບນ້ຳເນາະ ເພິ່ນວ່າ ມາຊ່ວຍຂ້ອຍສູບນ້ຳ ມາສູບນ້ຳໃຫ້ຂ້ອຍຈັ່ງຊີ້ນະ ສູບນ້ຳໃຫ້ແດ່ມື້ອື່ນ ເພາະວ່າຢ້ານກ້າຊິຕາຍ ເພາະວ່າຫຍັງ ເພາະວ່າຄວາຍຢຽບແລ້ວມັນມຸ່ນຫຼາຍບ່ອນຫຼາຍຈຸດ ກະເລີຍວ່າເພິ່ນຂໍຄວາມຊ່ວຍເຫຼືອ ເຮົາກະເລີຍວ່າຄົນມີນ້ຳໃຈແດ່ ກະເລີຍວ່າມີແຕ່ຈະຊື້ນ້ຳມັນ ຈັກເປັນຈັກເຮົາ ເຮົາຊິສູບໃຫ້ຟຣີ ມີແຕ່ຈະຊື້ນ້ຳມັນເອງນະ. ຄັນວ່າເຮົາຊື້ນ້ຳມັນແລ້ວກະເຮົາຊິເອົາໄລ່ຄ່ານຳເພິ່ນ ຄັນຫຼາຍກະຄືວ່າຫຼາຍ ຄັນໜ້ອຍກະຄືວ່າໜ້ອຍຫັ້ນນະ. ເພາະວ່າດຽວນີ້ລາຄານ້ຳມັນມັນກະຄ່ອນຂ້າງສູງເດ້ ລິດໜຶ່ງເກືອບ 40 ພັນແຫຼະ. ດຽວພາມາເບິ່ງກ້າທີ່ເຮົາຕົກຫວ່າງຫັ້ນ ບໍ່ຮູ້ວ່າມັນຊິງາມຫຼືບໍ່ ແຕ່ວ່າມັນຊິເກີດຫຼາຍຫຼືບໍ່. ບົວເງິນກະຫາມາກັບມື້ນີ້ແຫຼະ ທີ່ໄດ້ມາໄຮ່ນາຕາກ້າເຈົ້າຂອງ. ມື້ວານນີ້ກະມີແຕ່ຜ່ານໄປທາງນາໝູ່ ເພາະວ່າເມື່ອຍແດ່ມື້ວານນີ້ພີ່ນ້ອງເອີຍ. ໂອ້ ກະຂຽວເລີຍໄດ໋ ເລີ່ມຂຽວ ນີ້ ເລີ່ມຂຽວ. ເຮັດລະຂົ້ວກະຈັ່ງຊີ້ແຫຼະ ກະຊິປະມານນີ້ ຢ້ານງົວຄວາຍເຂົາຊິເຂົ້າ. ກະຖືວ່າຍາວເຕີບຢູ່. ຝັ່ງນີ້ກ້າພໍ່ເຖົ້າແມ່ເຖົ້າ ໄຮ່ເບື້ອງພຸ້ນແມ່ນກ້າເຮົາ. ດຽວໄປເບິ່ງ ທາງນີ້ຢາກຖີ່ແດ່ບໍ່ແດ່ຄືກັນ ມີໝ່ອງຖີ່ໝ່ອງບໍ່ຖີ່. ຜ່ານ ກະຍັງຊິຕົກອີກໄຮ່ໃໝ່ໄດ໋ນີ້. ທາງເຈ້ດ້ວນເພິ່ນກະຕົກໄຮ່ດຽວ ນ້ຳບໍ່ພໍ. ວ່າກ້າເພິ່ນກະງາມຄືກັນ. ນີ້ຢາກມີໝ່ອງຫ່າງໆແດ່ເດີ ເບິ່ງໜອງຂຽງເພິ່ນຕົກ. ແຖວກາງບໍ່ມີເລີຍ. ໂອ້ຍ ໂທ້ ຈັກໄດ້ ກະປະມານ 5 ເຊັນນີ້ ກະນີ້ ຄວາມຍາວນີ້ ໂທ້ ໂອ້ ໂອ້ ຈັກຍາມໃດແມ່ນແນວນີ້ ບໍ່ໄດ້ດຳງ່າຍດອກ ບໍ່ຍາວ. ຝຸ່ນນີ້ກະຫຼາຍເຕີບຢູ່ ມັນບໍ່ມີນ້ຳພີ່ນ້ອງເອີຍ ມັນແຕກເບິ່ງ. ຫຼັງຈາກເຮົາຕົກກ້າແລ້ວ ດິນແຕກແຫ້ງ ເພາະວ່ານາເຮົານີ້ມັນເປັນດິນໜຽວ. ເວລາເຮົາອັນນັ້ນກະສູບນ້ຳຂຶ້ນ ບາດແລ້ງມາ ຝົນບໍ່ມາຈັ່ງຊີ້ນີ້ ດິນແຕກແຫ້ງເບິດເລີຍ ມັນແຕກ ມັນເປັນເຫີບເລີຍ. ໄດ້ສູບນ້ຳຂຶ້ນຄືເພິ່ນນີ້ໄຄແນ່ ໜ້າໄຮ່ນາໝໍກັບໜອງນ້ຳ. ເທື່ອນີ້ແຫຼະນ້ຳຊິເບິດເລີຍບັດນີ້. ເບິດບາດນີ້ ໄດ້ຈັບຂອດປາແລ້ວຄັນມີ. ໂອ້ ຮ້ອນແຮງ. ພໍຢູ່ບໍ່? ຄັນວ່າຍາມສູບເອົາປານີ້ຊິມ່ວນ. ດຽວເບິ່ງໜ້າໄຮ່ ນ້ຳນີ້ຂຶ້ນຫຼາຍແລ້ວຫຼືບໍ່? ໂອ້ ແດດ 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 ອົບເອົ້າຂະໜາດພີ່ນ້ອງເອີຍ. ແບບຊີ້ແຫຼະ ມີຄົນຂໍຄວາມຊ່ວຍເຫຼືອກໍຈຳເປັນພີ່ນ້ອງເອີຍ. ແດດກະລຸຍແດດ ເພາະວ່າເຮົາຢູ່ໃກ້ກັນກະຊ່ວຍເຫຼືອກັນ ກະແບບຊີ້ນີ້ແຫຼະ. ນ້ຳນີ້ເຕັມເລີຍບັດນີ້ ເຕັມເລີຍໄຮ່ນາຕາກ້າເພິ່ນ. ຈັກເພິ່ນຊິສູບເອົາຫຼາຍສ່ຳໃດບັດນີ້ ກະວ່າຊິເອົາເບິດເລີຍຢູ່ໜອງບໍ່. ຍັງແຈເບື້ອງນີ້ ແຈເບື້ອງນີ້ບໍ່ທັນຮອດ. ບ່ອນໃດມັນມີຮອຍຢຽບຂອງສັດຈັ່ງຊີ້ນີ້ແຫຼະ ມັນກະຊິຕາຍ. ທັນຮອດນີ້ຊ້ຳ ເບື້ອງນີ້ຮອດແລ້ວເຄິ່ງໜຶ່ງ ຍັງແຖວກາງບັດນີ້ ແມ່ນອັນມັນໂນນແດ່ ແຈເບື້ອງນີ້. ໂອ້ໂຫ ຕາຍ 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 ພໍດີນ້ຳຢູ່ຫັ້ນເບິດ ມັນຊິຈັ່ງຊິເຕັມອັນນີ້ ເບິ່ງແລ້ວນີ້. ບັດກ້າໂຕເພິ່ນຕົກນຳຫຼັງນີ້ຍາວ ໂຕນີ້ຝຸ່ນຫຼາຍ. ເພິ່ນສະໃສ່ໄຮ່ນຳນີ້ນຳແດ່ນີ້. ເບື້ອງນີ້ມັນຕ່ຳນີ້ ເບື້ອງນີ້ກໍຫຼາຍຢູ່ນ້ຳ. ໂອ້ ບໍ່ໄຫວ ບໍ່ໄຫວ ຫາໝ່ອງຫຼົບແດດກ່ອນທຸກຄົນ. ນອນກໍພໍແຮງແຫຼະ. ເອົາຂະໜາດ. ຫາໝ່ອງຫຼົບແດດ. ມີລົມພັດມາແລ້ວບັດນີ້. ມີລົມພັດມາແລ້ວໄຄແນ່. ບັນຍາກາດຢູ່ໄຮ່ຢູ່ນາມື້ນີ້ ທັງລົມທັງແດດ. ໂອ້ ຫຼາຍແຕ່ກະປູ ບໍ່ມີປາດອກ ມີແຕ່ກະປູ ບໍ່ມີປູມີປາ ເຫັນແຕ່ກະປູນະພີ່ນ້ອງເອີຍ. ມັນລົງຕົມນີ້ຫຼາຍເດ້ ມັນເຂົ້າໃນຂີ້ຕົມເບິດ. ບໍ່ເຫັນຊິມີປາ ເຫັນແຕ່ກະປູກັບແມງ ກັບຂຽດຈະໜ້າ ບໍ່ມີຮອດປາ ມີແຕ່ກະປູ. ກະປູຫຼາຍຢູ່ໜອງເຈົ້ານີ້ ມີແຕ່ກະປູ ບໍ່ມີປາດອກ. ເຕັມເລີຍ ແຕ່ວ່າໄຮ່ນາຈ້ະ ຊິມ້າງນີ້ອອກ ຫຼາຍກະປູ. ເອີຍ ເປັນແນວມັດ ເປັນແນວມັດໃຫ້ບໍ່ເງິນ. ເມລະ ບາ ກະຍົກກຣາມຕະ ໂອ້ ພາຕີບລຽວ. ແຄ່ໂຈບໍ່ມີດອກ. ເມືອບ້ານ ຈຸກແລ້ວ. ເດ ສາວໂທມາໃນໃຕ້ເປັນແປະ. ເດ ເດ ເຈົ້າ ເອ ຈິປິດແບຣນແອມເບີປະ. ໃຫ້ຍຸກເຊັດຈຳຣີດ ມາເຖິງແລ້ວໃຫ້ຍຸກຕິ. ເນາະ ຕົງເລາະ ນີ້ ຕັກລູກ ຍັງ ປານນີ້ແລ້ວໃສ່ ລົງ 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 ລົງ. ນ້ຳຄືບໍ່ຢາກອອກວະ. ງາມຢູ່ ນີ້ໃສ່ ເອົາ. ນ້ຳມັນກະອອກບາດນີ້. ມີແຕ່ວຽກ ບໍ່ແລ້ວງ່າຍດອກ ຊິລ້າງຈັກລ້າງນີ້ ໄປມ້ຽນໄວ້ ລ້າງທໍ່ອີກ ງານຟຣີ ທຸກຢ່າງຄືທຳຟຣີ.